ຍັງຊິເອົາມາຕື່ມຢູ່ບໍ່? ເອົາມາຕື່ມໃຫ້ແດ່ໄດ໋ ດຽວມັນ ໂອ້ໂຫ ນີ້ດອກທີສອງ ດອກທີໜຶ່ງ ດອກທີສອງ ເອົາໄປວຽກ ແລະ ພໍນີ້ ແບກເອົາເອງ. ປາດໂທ້ ເຮົາຊິເອົາໄປອັນໜຶ້ງໄດ້ນີ້ນະ. ເຮົາກໍແບກເອົາ ເອົາໂລດ ເອົາໄປຫຼາຍກໍໄດ້. ແມ່ນ ໃຫ້ໜ້ອຍ ສອງຫົວ ພໍແລ້ວ ຂອບໃຈ ຂອບໃຈ. ໂອ້ ປາດ ຂອບໃຈ. ໂດຍ ຕື່ນໄປໃສຕໍ່ນະ? ແລ້ວກໍເມືອເຮືອນແລ້ວເນາະ. ລາວຄືບໍ່ຂີ່ລົດ? ຂອບຄຸນທັງພໍ່ກັບແມ່ຫຼາຍໆເດີ ທີ່ຊື້ຟືນໃຫ້ແມ່ເພັນຈຸຖ່ານ. ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ພໍ່ແມ່ປາດຖະໜາສິ່ງໃດ ຂໍໃຫ້ສົມຫວັງສິ່ງນັ້ນເດີ. ບັນຍາກາດກະຮ້ອນເອົາ. ໂດຍ ຈັບດີໆເດີ ບໍ່ມີຂາຕັ້ງກ້ອງ. ໂດຍ ສະບາຍດີ ສະບາຍດີພໍ່ແມ່ FC ທຸກທ່ານ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສອງພີ່ນ້ອງສູ້ຊີວິດເດີ. ສະບາຍດີ. ໂດຍ ມາພໍ້ນຳກັນຮອບທ່ຽງເນາະ ປະມານ 11 ໂມງ 12 ໂມງແລ້ວບໍ່ຈັກ. ໂດຍ ເປັນຈັ່ງໃດວະ ຄືເຫັນປູປາເພິ່ນທັກຫາວ່າ ເພິ່ນເອົາຟືນມາສົ່ງແລ້ວວະ ວ່າຊິເອົາອັນມື້ວານນີ້ແຫຼະວະ ເພິ່ນຊິເອົາມາສົ່ງມື້ວານນີ້ ກໍເລີຍວ່າມັນເດິກແລ້ວ ກໍເລີຍເອົາມາສົ່ງມື້ເຊົ້ານີ້ວະ ວ່າມັນຊິໄດ້ຫຼາຍສ່ຳໃດເນາະ ລົດໜຶ່ງ ແຕ່ເພິ່ນ ເພາະວ່າທາງຜູ້ໃຫຍ່ເພິ່ນບອກໃຫ້ສັ່ງມາສອງລົດ ເພິ່ນວ່າ ທຳອິດວ່າຊິສັ່ງມາສາມ ແລ້ວກໍເບິ່ງກ່ອນວ່າ ລົດໜຶ່ງມັນຊິໄດ້ຫຼາຍສ່ຳໃດເນາະ. ພໍດີ ໂດຍທາງຜູ້ໃຫຍ່ ທາງແມ່ປ່ຽນກັບພໍ່ແຊນດີ້ ໂດຍຜູ້ທີ່ເພິ່ນມາແປງກອກນ້ຳໃຫ້ທາງປູປານີ້ແຫຼະ. ໂດຍ ເພິ່ນເຄີຍຊ່ວຍປູປາເນາະ ເລື່ອງຂອງຢູ່ຂອງກິນຫັ້ນແຫຼະ. ຊິລົງທຶນ ເພິ່ນວ່າ ໃຫ້ທາງນ້ອງແມ່ນີ້ນະມາຖາມເບິ່ງວ່າ ແມ່ເພັນເພິ່ນຊິເຮັດບໍ່ຖ່ານ ເພິ່ນຊິລົງທຶນໃຫ້ວ່າ. ໂດຍທາງແມ່ເພັນເພິ່ນວ່າເພິ່ນເຮັດ ເພິ່ນວ່າ ຖ້າວ່າມີເງິນລົງທຶນຊື້ຟືນນີ້ກະເພິ່ນຊິເຮັດຢູ່ນີ້ ຖ້າວ່າບໍ່ມີແລ້ວເພິ່ນຊິໄປເຮັດຢູ່ຫຼັກ 10 ວ່າ. ໜຶ່ງມາ ລູກລາວກໍເຂົ້າໂຮງຮຽນແດ່ ວ່າຊິຢູ່ນຳໃຜເນາະ. ທາງຜູ້ໃຫຍ່ເພິ່ນກໍຄິດເຫັນເນາະ ກໍໄດ້ຝາກເງິນມາໃຫ້ວ່າ ມາລົງທຶນໃຫ້ແມ່ເພັນຊື້ຟືນມາເຮັດຖ່ານ ໂດຍໃຫ້ເພິ່ນຢູ່ເຮືອນນີ້ແຫຼະ ໃຫ້ເພິ່ນເບິ່ງລູກເພິ່ນວ່າ ເພິ່ນຝາກເງິນມາກະລົງທຶນເນາະ ລ້ານໜຶ່ງ ໂດຍໃຫ້ຄ່ານ້ຳມັນນ້ອງເມກໍຕ່າງຫາກ. ເພິ່ນຝາກເງິນມາລ້ານໜຶ່ງ ໃຫ້ຊື້ຟືນສອງລົດ ເພິ່ນວ່າສອງລົດກໍ 400,000 ເນາະ 400,000. ບັດນີ້ຈ່າຍນັ້ນແຫຼະ ບັດນີ້ເອົາມອບໃຫ້ທາງແມ່ເພັນ ພໍດີທາງແມ່ເພັນເພິ່ນກໍເລີຍວ່າ ບໍ່ມີສວນ ບໍ່ມີຫຍັງນີ້ແຫຼະ. ພໍດີທາງແມ່ເພິ່ນກໍເລີຍວ່າ ກາຍນັ້ນນະ ຊື້ສວນ ຊື້ນະ ຊື້ຄາດເຂົ້າມາໃຫ້ເພິ່ນວ່າ ເອົາເຂົ້າມາໃຫ້ເພິ່ນແຫຼະ ຊື້ຜ້າແດ່ ເອົາມາພັນໄວ້ຫັ້ນນະ ເວລາແບບແນວຈຳເປັນເນາະ. ໃນເຮືອນເພິ່ນກໍບໍ່ມີຮອດຜ້າ ບໍ່ມີຮອດມີດວ່າ ມີດມື້ກ່ອນທາງນ້ອງເມຊື້ມາພຸ້ນແຫຼະ ພ້ອມຖ້ວຍ ພ້ອມກະຊາມ. ໂດຍທາງນ້ອງເມກໍຂອບບຸນຂອບຄຸນເດີ ໄປທາງແມ່ປ່ຽນ ແລະ ພໍ່ແຊນດີ້ ທີ່ໃຫ້ນ້ອງເມມາເປັນສະພານບຸນໃຫ້ ກໍຂອບບຸນຂອບຄຸນຫຼາຍໆ ໃຫ້ພໍ່ກັບແມ່ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ໂດຍ ປະ ໄປເບິ່ງກັນວ່າມັນຊິໄດ້ຫຼາຍສ່ຳໃດເນາະ. ຈ່າຍແລ້ວລົດໜຶ່ງ ແລ້ວຍັງເຫຼືອອີກລົດໜຶ່ງ ທາງນ້ອງເມກໍຊິຈ່າຍອີກ ພໍດີກໍໝົດເລີຍນະ. ໂດຍ ສອງລົດບໍ່ນະ? ແມ່ນ ເອົາໄປເບິ່ງກ່ອນ ໂທລະສັບມັນປະໂທທີ່ອີກ ຈັບໃຫ້ແດ່ ເງິນໃນສຳມະໂນນະ ເອົາແຫຼະ ດີ ເອົາມາໃຫ້ແດ່ປະ. ໄປເບິ່ງກ່ອນ ປິ່ນໄປປິ່ນມາແນວກອງກັນ. ໂອ້ ປູປາສະບາຍດີ. ມີບໍ່ລົດໜຶ່ງ? ໂດຍ ບໍ່ແຕກບໍ່ນ້ອງ? ບໍ່ແຕກດອກ. ຂ້ອຍຖາມແມ່ເຈົ້າໄດ້ວ່າແບບນີ້ໄດ້ບໍ່? ລາວວ່າໄດ້ ແບບນີ້ນະ. ແຕ່ມັນໜ້າຈະບໍ່ແມ່ນໄມ້ແດງເນາະ. ໂອ້ຍ ຍັງຊິເອົາມາຕື່ມຢູ່ບໍ່? ເອົາມາຕື່ມໃຫ້ແດ່ໄດ້ ຢ່າມັນ ຄັນໄມ້ແດງນີ້ ໂອ້ໂຫ ຕາຍແລ້ວ. ນີ້ລົດທີສອງ ນີ້ລົດທີສອງ ນີ້ມີສອງລົດ. ເມື່ອວານນີ້ຈ່າຍແລ້ວລົດໜຶ່ງ 200,000 ຍັງອີກລົດໜຶ່ງເນາະ. ໄປ ໄປຈ່າຍເງິນລາວກ່ອນ ແລ້ວເຂົາເອົາໄປ. ມັນຍັງຢູ່ໃນສວນນະ ດຽວຊິມາໃຫ້ລາວເບິ່ງອີກ. ເຈົ້າຄືກິນມັນດິ? ຊິເປັນຫຍັງ? ມັນຕົ້ນເດ້ ອັນນີ້ບໍ່ແມ່ນມັນ. ໂອ້ ຈະມາຫາເຮົາມື້ເຊົ້າບໍ່? ມື້ເຊົ້າລາວມາສົ່ງຄືນ. ມາສົ່ງບາງເຊົ້າ. ຈັກໂມງມາສົ່ງ? ຈັກໂມງບາງ? 5-6 ໂມງ. 5-6 ໂມງ. ປ້າດ ມາສົ່ງເຊົ້າ. ລາວມາແຕ່ເຊົ້າ ເຮົາຕື່ນນອນມາເຫັນ. ໂອ້ ມາສົ່ງພ້ອມກັນເລີຍບໍ່ ສອງຄົນ? ບໍ່ ສອງຖ້ຽວ. ຖ້ຽວນີ້ມື້ຄືນນີ້ຕິ ຖ້ຽວນີ້. ຄືນນີ້ຖ້ຽວໜຶ່ງ. ຍັງຢູ່ໃນສວນນັ້ນ ດຽວຊິມາໃຫ້ລາວຕື່ມອີກ. ໂດຍ ເອົາມາຕື່ມໃຫ້ແດ່ໄດ໋. ເອົາ ຈ່າຍເງິນໃຫ້ລາວ ຢ້ານລາວພາໄປວຽກ. ໂອ້ ພາເມືອເຮືອນເດ້. ເອົາມາຖ່າຍ ມາຖ່າຍ ມາຖ່າຍ ຖ່າຍປະ. ຂອບໃຈ. ເຮືອນຢູ່ໃສອັນສອງຄົນ? ກໍຢູ່ໃນນີ້ແຫຼະ ແຖວນີ້ແຫຼະ. ແຖວໃດແຖວນີ້? ມີແຕ່ເຮືອນນາງປານີ້ ອັນນີ້. ແມ່ນ ກໍຢູ່ແຖວນີ້ແຫຼະ ມາຢູ່ນຳກັນນີ້ແຫຼະ. ເອົາມາຕື່ມແດ່ໄດ໋. ເອີ ດຽວເອົາມາຕື່ມໃໝ່ຢູ່ໃນສວນນະ ມາແຈ້ງເຕີມມາ. ປ້າ ມັນຫຍັງນະ? ມັນຕົ້ນດິ. ມັນຕົ້ນ ເອົາບໍ່? ເອົາແຫຼະ ພໍນີ້. ເອົາ ແບກເອົາເອງ. ປ້າດ ເຮົາຊິເອົາໄປອັນໜຶ້ງໄດ້ນີ້ນະ. ເຮົາກະແບກເອົາ ເອົາໂລດ ເອົາທີ່ຫຼາຍກະໄດ້. ແມ່ນ ໃຫ້ນ້ອງໜ້ອຍສອງຫົວ. ພໍແລ້ວ ຂອບໃຈ ຂອບໃຈ. ປ້າດ ຂອບໃຈ. ໂດຍ. ຕື່ນໄປໃສຕໍ່ນະ? ອ່ະ ລາວກໍເມືອເຮືອນແລ້ວເນາະ. ລາວຄືບໍ່ຂີ່ລົດ? ບໍ່ເມືອແລ້ວ ເລື່ອງບ້ານມັນບໍ່ເຮືອນແລ້ວນະ. ຖ້າລາວຢູ່ຮ້ານທອດມັນ. ຮ້ານທອດມັນ. ມັນເປັນຮ້ານທີ່ ວ່າຊິມາດິບນ້ຳຕົກອອກເດີ. ເປັນຈັ່ງໃດ ເຮັດຫຍັງກິນມື້ນີ້? ກິນເຂົ້າກັບຫຍັງ? ຕຳໝາກແຕງ. ຕຳໝາກແຕງ. ໂດຍ. ມື້ນີ້ແມ່ໄປໃສມື້ນີ້? ໄປກ່ຽວເຂົ້າ ຄືເກົ່າ. ກ່ຽວເຂົ້າຄືເກົ່າ. ໂອ້ ລາວບໍ່ໄດ້ພັກ. ໂດຍ. ມື້ແລງນີ້ລາວມາເນາະ. ແມ່ນ. 5-6 ໂມງແຫຼະ. 5-6 ໂມງພຸ້ນ. ໂດຍ. ເອົາ ມື້ແລງຊິມາຫາລາວໃໝ່ ມື້ແລງນີ້. ໂດຍ ເຂົ້າມາຫາລາວ. ໂດຍ. ເປັນຈັ່ງໃດ ໄຂ້ເຊົາແດ່ບໍ່? ໂອເຄແລ້ວ ເຮົາກິນຢາສະຫຼາດກໍຜີໆວ່າ. ບໍ່ໄດ້ໄປເນາະ ມື້ນີ້ໂຮງຮຽນນະ. ຕອນແລງອີ່ແມ່ບອກວ່າຕອນເຊົ້າໃຫ້ຢູ່ເບິ່ງພື້ນນຳເຂົາເອື້ອຍເມເດີວ່າ ນ້ອງກໍເລີຍບໍ່ໄດ້ໄປ ຄາບແລງພຸ້ນແຫຼະ. ໂດຍ. ພື້ນມັນຢາກໜ້ອຍໆໜ້ອຍໜຶ່ງ ກະຢ້ານ ເອົາມາຕື່ມ ຢ້ານມັນຫຼຸບທຶນຫັ້ນນະ 400,000 ພຸ້ນເນາະ. ເພາະວ່າ 400,000 ຖ້າເຮົາເຮັດມັນໄດ້ 10 ສອບ ມັນກະສ່ຳກັບທຶນຫັ້ນແຫຼະ. ແມ່ນ ຢ້ານຊິບໍ່ໄດ້ຊ້ຳ. ເຮົາຢ້ານມັນບໍ່ໄດ້ 10 ສອບ. ເອີ ໄດ້ 10 ປາຍສອບ. ລາວວ່າລາວຊິເອົາມາຕື່ມໃຫ້ເບິ່ງ ເບິ່ງເດີວ່າລາວເອົາມາ ລາວຊິເອົາມາຈັກລົດ. ເອົາມາ ເບິ່ງແດ່ ເອົາມາຕື່ມໃຫ້ເຄິ່ງລົດກໍຍັງດີໄດ໋ ເອົາມາສອງລົດມາທາ. ບໍ່ ເອົາມາຟັງເບິ່ງວ່າລາວຊິເອົາມາຕື່ມໃຫ້ບໍ່ວ່າ. ອັນ ຖ້າເຫັນລາວກາຍມາກະຖາມລາວ. ລາວກາຍ ລາວກາຍລອງມື້ ຄູ່ມື້ ລອງໝົດມື້ເລີຍ ລາວຂັບລົດໄປ ຂັບລົດມາ. ເບິ່ງນີ້ ລາວເຂົ້າມາລາວກໍຊິເອີ້ນຢູ່ຕິ? ເອີ້ນ. ຢ້ານລາວຊິບໍ່ເອີ້ນ. ດີແລ້ວ ກ່ອນຄົນຊິເຂົ້າມາເຂົາເອີ້ນ. ເຈັບຫົວ ເຈັບຫົວ. ເປັນຜູ້ນັ້ນເດ້ ສາວວາສະໜາເດ້ ສາວ. ສະບາຍດີເດີ. ສະບາຍດີ. ບໍ່ໄດ້ໄປໂຮງຮຽນບໍ? ເປັນຫຍັງຄືບໍ່ໄປ? ແມ່ບໍ່ໃຫ້ໄປມື້ນີ້. ເອີ ແມ່ບໍ່ໃຫ້ໄປ. ເອົ້າ ຄືບໍ່ໄປ? ຕອນແລງ. ອໍ ຕອນແລງໄປນຳກັນ ຍ່າງໄປນຳກັນ. ໂດຍ. ເປັນຫຍັງບໍ່ໄດ້ກິນເຂົ້າ ວ່າຄືກິນມັນດິບ? ມື້ນີ້ທ້ອງ ແຊບຢູ່ບໍ? ມັນຄືເປັນນ້ຳເນາະ. ຢ້ານຕົກອອກ ເຮົາໄປຄິດງໍຕົດອອກແນ່. ເອີ ລະວັງເດີ ກິນມັນດິບຊ້ຳໄປໂຮງຮຽນນະ ຕົດໃຫ້ໝູ່ດົມຊະເດີ. ຕົດໃຫ້ອາຈານບໍ? ໂອ້ຍ. ເອີ ຊິຮອດບຸນວັນທາດແລ້ວເດ້. ໂດຍ. ເຫັນລຸງກິນ ກິນບໍ? ຮູ້ຢູ່ບໍ່ວ່າໃຜຊື້ພື້ນມາໃຫ້ນີ້? ກະມີຜູ້ໃຫຍ່ເຈົ້າເກົ່າເຈົ້າເດີມແຫຼະ ຜູ້ທີ່ເພິ່ນຊ່ວຍຂອງຢູ່ຂອງກິນ ຜູ້ທີ່ເພິ່ນແປງກອກນ້ຳຫັ້ນແຫຼະ ເພິ່ນລົງທຶນໃຫ້ແມ່ເຈົ້າຊື້ນີ້ແຫຼະ ຊື້ພື້ນມາເຮັດ ເພິ່ນລົງທຶນໃຫ້ ເພິ່ນວ່າ ເພາະວ່າແມ່ເຈົ້າຊິໄປເຮັດອັນພື້ນຢູ່ຫຼັກ 10 ເພິ່ນກໍເລີຍບໍ່ໃຫ້ໄປ ກໍເລີຍວ່າໃຫ້ເຮັດພື້ນຢູ່ນີ້ເອົາ ຢູ່ເຮືອນເອົາ. ໂດຍ. ໄປແລ້ວບາດນີ້ໃຜຊິຢູ່ເຮືອນບາດນີ້? ໃຜຊິຢູ່ຊັກເຄື່ອງຊັກຫຍັງບາດນີ້ ໜຶ້ງເຂົ້າໜຶ້ງນ້ຳ ແຕ່ໂຮງຮຽນແຕ່ເຊົ້າ ແຕ່ເຊົ້າ ອັນຕອນເຊົ້ານີ້ນະ ໃຜລຸກໜຶ້ງເຂົ້າ? ບາງທີອີ່ແມ່ ບາງທີນ້ອງ. ຢ້ານເປັນ ຢ້ານເຈັບເປັນມາເດ້ ໃຜຊິເບິ່ງ ຖ້າບໍ່ແມ່ນແມ່ ແມ່ນບໍ່? ໂດຍ. ນັ້ນແລ້ວ ດີແລ້ວ ຜູ້ໃຫຍ່ເພິ່ນເມດຕາສົງສານ ເພິ່ນໄດ້ລົງທຶນໃຫ້ເຮັດຊ່ວຍເພິ່ນ ແມ່ລາວເຮັດນັ້ນເຮັດນີ້ ຈັບນັ້ນຈັບນີ້ກໍຈັບຊ່ວຍເພິ່ນ ເພິ່ນລົງທຶນໃຫ້ ເພິ່ນວ່າເພິ່ນຝາກເງິນມາລ້ານໜຶ່ງ ໃຫ້ຊື້ພື້ນສອງລົດ ລົດໜຶ່ງ 200,000 ກໍ 400,000 ແລ້ວ. ໂດຍ. ວັນນີ້ເພິ່ນກໍເລີຍວ່າ ໃຫ້ຊື້ຈົກ ບໍ່ ໃຫ້ຊື້ອັນສ່ວນກັບຄາດມາໃຫ້ ແລ້ວກະກັບຜ້າ. ແມ່ນ. ບົວຫົດອັນນັ້ນເດ້ ບົວຫົດຖ່ານເດ້ ຍາມມັນລຸ. ແມ່ນ. ເນາະ ມັນຕ້ອງໃຊ້ບົວນຳ. ແມ່ນ. ຊິຊື້ຕົວນັ້ນແຫຼະ ກະຊິໄປຖາມເບິ່ງຮ້ານກ່ອນ ເພາະວ່າຢູ່ໃນນີ້ບໍ່ມີ ວ່າກັບເຂົ້າມາວ່າຊິຊື້ແຖວນີ້ແຫຼະ. ມັນຕ້ອງແຖວຫຼັກ 8 ແຖວຫຼັກ 8 ແຖວຕະຫຼາດໃຫຍ່ພຸ້ນ. ທາງນ້ອງເມບໍ່ໄດ້ໄປຮອດຕະຫຼາດໃຫຍ່ຊ້ຳ ເອົາ ອອກໄປນີ້ແຫຼະ ຊິອອກໄປເລີຍວ່າ ຕອນແລງກະຊິເຂົ້າມາຫາເພິ່ນໃໝ່. ເອົາ ມີແຕ່ວ່າຝາກຂອບບຸນຂອບຄຸນໄປທາງພໍ່ກັບແມ່ເພິ່ນແດ່. ຂໍຂອບບຸນຂອບຄຸນທາງພໍ່ກັບແມ່ຫຼາຍໆເດີ ທີ່ຊື້ພື້ນໃຫ້ແມ່ເພັນຈຸຖ່ານ ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ພໍ່ແມ່ປາດຖະໜາສິ່ງໃດ ຂໍໃຫ້ສົມຫວັງສິ່ງນັ້ນເດີ. ສາທຸ. ຕ້ອງຂໍຂອບບຸນຂອບຄຸນເອື້ອຍເມຫຼາຍໆເດີ ທີ່ມາເປັນສະພານບຸນໃຫ້ນ້ອງ. ຂໍໃຫ້ເອື້ອຍຢູ່ດີມີແຮງເດີ ໄປໃສມາໃສກໍເດີນທາງປອດໄພເດີ. ສາທຸ. ໂດຍ. ຂໍໃຫ້ຢູ່ດີມີແຮງກໍພໍແຫຼະຂ້ອຍ. ຜ່ານມາກໍມີແຕ່ເຈັບເປັນ ເຈັບເປັນຕະຫຼອດ. ຊ່ວງນີ້ອາກາດປ່ຽນເລີຍ. ແມ່ນ. ຝົນຕົກຢູ່. ພໍດີ ຝົນກໍຕົກແບບວ່າໜາວແລ້ວກໍຮ້ອນ. ແມ່ນໆ ພໍດີໄດ້ຄຸຍກັບຜູ້ໃຫຍ່ແຫຼະ ເພິ່ນວ່າ ໄປຈ່າຍເງິນໃຫ້ເພິ່ນກ່ອນກໍໄດ້ວ່າ ອັນຄ່ານີ້ນີ້ແຫຼະ ຄ່າພື້ນນີ້ແຫຼະ ເພາະວ່າຈ່າຍມື້ວານນີ້ ແລ້ວມື້ນີ້ກໍມາຈ່າຍໃຫ້ເພິ່ນອີກວ່າ ຢ້ານເພິ່ນຖ້າດົນຫັ້ນນະ. ພໍດີກະເງິນທີ່ເຫຼືອກະທາງແມ່ເພິ່ນກໍເລີຍບອກວ່າໃຫ້ໄປຊື້ສ່ວນກັບຄາດ ແລ້ວກະຜ້າແຫຼະ ແນວຈຳເປັນທີ່ວ່າອັນເຂົາເຮັດພື້ນຫັ້ນແຫຼະ. ໂດຍ ເອົາມາໃຫ້ເພິ່ນ ເພິ່ນວ່າ ຊື້ມາໃຫ້ເພິ່ນ ປະມານຕອນແລງຊິເຂົ້າມາຫາແມ່ເຈົ້າໃໝ່ເດີ. ໂດຍ ເອົາ ມີແຕ່ວ່າສຳລັບຄລິບນີ້ຂໍລາໄປກ່ອນເດີ ຄລິບໜ້າພົບກັນໃໝ່ເດີ ຝາກກົດໄລກົດແຊໃຫ້ເດີ. ໂດຍ ໄປແລ້ວ ສະບາຍດີ.